ເປັນຊາຍໄວ້ລາຍ ຊາຍຊາດທະຫານ ຢືນຢັດພຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກລຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກພ້ອມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວງ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ກ້າວເດີນພ້ອມກັນ ສຽງກລອງດັງ. ໜຶ່ງ ສອງ ສາມ ສີ່ ເນາະ ໄດ້ແລ້ວບໍ່ພີ່ນ້ອງ? ໜຶ່ງ ສອງ ສາມ ສີ່ ໄດ້ຍິນເນາະ? ສະບາຍດີພີ່ນ້ອງ ລູກຫຼານ ຜູ້ດຽວເດີ ແປັບດຽວເດີນະ ກໍຈໍມັນຢາກສູງໜ້ອຍໜຶ່ງ. ຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning, bonjour. ກັບຄືນມາພົບມາພໍ້ກັນອີກຕາມເຄີຍພີ່ນ້ອງ. ຫຼາຍວັນລາຍການຂາດເນາະພີ່ນ້ອງເນາະ ເພາະຂ້າພະເຈົ້າໄປທຳບຸນ ໄປປັບຫ້ອງນ້ຳ ໄປປູພື້ນ ໄປໃສ່ຂາງ ເພາະມັນເກົ່າ ມັນຜຸພັງເບິດ ເຮັດຂຶ້ນມາໃໝ່ວ່າຊັ້ນໄປ. ແລ້ວ 4 ມື້ ໄດ້ບ່ອນຫ້ອງນ້ຳ ໄດ້ບ່ອນພື້ນ ໄດ້ບ່ອນຂາງ ໄດ້ທຳຄວາມສະອາດ ແປວ່າແປນເບິດແລ້ວ. ຍັງແຕ່ອີກໄຟນໍເລື່ອງຫ້ອງນ້ຳຊື່ໆ ແຕ່ກໍມີນ້ຳມີໄຟ ຊ່າງໄຟມາແລ້ວ ມາເຮັດແລ້ວ ມີໄຟແລ້ວ. ຫ້ອງນ້ຳກໍຈະໃຊ້ໄດ້ໃນອາທິດໜ້ານີ້ແຫຼະ ຈະໃຊ້ໄດ້ແລ້ວ. ດັ່ງນັ້ນພີ່ນ້ອງ ເປັນການທຳບຸນ ອະນຸໂມທະນາສາທຸນຳກັນເດີພີ່ນ້ອງເດີ. ຂ້າພະເຈົ້າໄປທຳບຸນ ຂາດລາຍການໄປ ເພື່ອຈະເຮັດໃຫ້ມັນແລ້ວ ບຸກເບີກທັງມ້າງທັງເຮັດ 4 ມື້ເຄິ່ງໆ ແຮງຜູ້ເຖົ້າ 70 ກວ່າປີ ມັນກໍຖືວ່າຄານໄປພຸ້ນແລ້ວພີ່ນ້ອງ ຄວາມເມື່ອຍເນາະ. ແຕ່ວ່າກໍກຳລັງໃຈຈາກຍາທ່ານ ກຳລັງໃຈຈາກພີ່ນ້ອງຊາວລາວເຮົາທົ່ວທຸກສາລະທິດເນາະ ກໍມີກຳລັງໃຈເຮັດເນາະ. ແລະກໍຫຼັງຈາກນັ້ນແລ້ວພີ່ນ້ອງ ໄດ້ບ່ອນໄປທາງຫຼັງແລ້ວ ບາດນີ້ທາງໜ້າ ບາດນີ້ຍັງສະປາບໍ່ສະອາດ ບໍ່ທັນງາມ ມັນຮົ່ວ ແຜ່ນຢາງມັນຮົ່ວ ຕ້ອງປັບໃໝ່ ຕ້ອງມ້າງໃໝ່ ເຮັດໃໝ່. ຂ້າພະເຈົ້າໄປຈັດ 2 ມື້ເຕັມໆ ພີ່ນ້ອງ ໄປ 2 ມື້ເຕັມໆ ຕັ້ງແຕ່ວັນພະຫັດ ວັນສຸກ ຈັ່ງຄ່ອຍ ຍັງບໍ່ແລ້ວ ແຕ່ວ່າກໍໄດ້ເອົາປາລົງມາໃສ່ແລ້ວ ເອົານ້ຳໃສ່ແລ້ວ ຈັກຮົ່ວຫຼືບໍ່ຮົ່ວກໍຍັງບໍ່ຮູ້ອີກ. ຖ້າໄປເບິ່ງມື້ນີ້ມື້ອື່ນມັນບໍ່ຮົ່ວແລ້ວ ກໍແປວ່າໂອເຄ ຈະໄຟນໍໃຫ້ມັນແລ້ວ ເອົາດອກໄມ້ ເອົາບົວມາໃສ່ ປາໃສ່ແລ້ວ ເພື່ອວ່າໃຫ້ທັນບຸນພະເວດພີ່ນ້ອງ ມີສະບົວສະປາໃຫ້ທັນບຸນພະເວດ ເພື່ອແຂກຄົນມາກໍຈະໄດ້ຖ່າຍຮູບ ຖ່າຍນັ້ນຖ່າຍນີ້ເນາະ ຄວາມງົດງາມສວຍງາມຂອງວັດ ຄວາມຊຸ່ມຊື່ນຂອງວັດ. ສະບາຍດີບຸນຍອນເນາະ ສະບາຍດີທຸກທ່ານເດີພີ່ນ້ອງເດີ. ແປວ່າ 2 ມື້ 2 ມື້ເຕັມໆ. ໂທດເດີ ມີການລົບກວນໜ້ອຍໜຶ່ງ. 2 ມື້ເຕັມໆ ພີ່ນ້ອງ. ດັ່ງນັ້ນຈັ່ງເພຍ ມານອນຄືນນີ້ກໍຈົນວ່າເກືອບວ່າຫຼັບງີບດຽວ. ໄປນອນຢູ່ວັດກໍນອນກະມັນບໍ່ແຈບ ເພາະວ່າບໍ່ໄດ້ນອນບ້ານໂຕເອງເນາະ. ໄປນອນ ຄັນຊິທ່ຽວໄປທ່ຽວມາມັນກໍໄກແດ່ ແລ້ວກໍຈະບໍ່ທັນວຽກແຕ່ເຊົ້າ. ຈຳເປັນຕັດສິນໃຈຂາດໄປເພື່ອວ່າໃຫ້ໄດ້ບຸນພະເວດງາມ ພີ່ນ້ອງ ໄປກະກຽມ ກະກຽມຊ່ອຍບຸນພະເວດ. ອັນນີ້ເປັນຂ່າວເນາະ ພີ່ນ້ອງເນາະ. ແລ້ວກະອື່ນໆ ມື້ນີ້ຂ້າພະເຈົ້າມາໃນປະເດັນສຳຄັນ ຈະມາເວົ້າເລື່ອງປະເດັນວ່າ ໃນຫົວຂໍ້ວ່າ ສາມປະເທດອາເມລິກາເໜືອຮ່ວມກັນ ໂອ້ ຮ່ວມກັນນີ້ຂຽນຜິດເດີພີ່ນ້ອງເດີ ດຽວຊິແປງໃໝ່ເດີ ຊິແປງໃໝ່ ເພາະວ່າໃນຫົວຂໍ້ມັນຜິດເນາະ ມັນຮ່ວມກັນນີ້ມັນຜິດເນາະ ແຕ່ໃດໆກໍຕາມ ໂຕຂາດໂຕ ມ ເນາະ ຮ່ວມກັນເປັນເຈົ້າພາບຈັດງານແຂ່ງເຕະບານໂລກຄັ້ງປະຫວັດສາດ. ມັນເປັນຄັ້ງປະຫວັດສາດ. ອາເມລິກາເໜືອນີ້ມີໃສແດ່? ມີການາດາ ມີອາເມລິກາ ມີເມັກຊິກ ລວມກັນສາມປະເທດນີ້ ຈັດຟຸດບອນໂລກຄັ້ງປະຫວັດສາດ. ໃນການາດາມີເດີ່ນຮັບຕ້ອນ ມີສຳລັບເຕະຮັບຕ້ອນ ແພງໄດ໋ພີ່ນ້ອງ ໄປເບິ່ງນະ ລວມແລ້ວເປັນຫຼາຍພັນວ່າຊັ້ນໄປ ຄ່າໄປເບິ່ງໃນອັນດັບ VIP ຫັ້ນນະ. ຟຸດບອນໂລກນີ້ຈະຈັດແຂ່ງໃນໂຕຣອນໂຕ ຢູ່ໃນໂຕຣອນໂຕ ສະໜາມ ແລະກະ Vancouver ສະໜາມ ມີສອງແຫ່ງ ເປັນສະໜາມທີ່ພ້ອມແລ້ວ. ສະບາຍດີຍອດທອງ. ຈັ່ງໃດລຸງ ສົງຄາມບໍ່ເລີກບໍ່ລາ ຈຸດຈົບມັນເປັນຈັ່ງໃດນໍ ຣັດເຊຍ ຢູເຄຣນ ອິດສະຣາແອນ ອີຣານ? ດຽວຊິເວົ້າໃຫ້ຟັງເນາະ ອັນນີ້ເນາະ ດຽວຊິເວົ້າໃຫ້ຟັງ. ຄົນຢູ່ບ້ານເຮົານີ້ອາດຈະມອງຕ່າງ ອາດຈະເຫັນຕ່າງ ແຕ່ເລື່ອງສົງຄາມນີ້ຈະເວົ້າໃຫ້ຟັງເນາະ ມັນເປັນເລື່ອງເສດຖະກິດທັງນັ້ນແຫຼະ ອັນນີ້ນະເນາະ ເປັນເລື່ອງມະຫາອຳນາດ. ດຽວຈະເວົ້າເລື່ອງຂ່າວຊະກ່ອນເນາະ ເວົ້າເລື່ອງກິລາກ່ອນ. ໃນການກິລາຄັ້ງນີ້ ປະເທດການາດາ ປະເທດອາເມລິກາ ເຈົ້າພາບໃຫຍ່ກໍແມ່ນອາເມລິກາ ການາດາ ແລະກະເມັກຊິກ. ໃຫຍ່ທີ່ສຸດກໍແມ່ນອາເມລິການັ້ນແຫຼະ. ອາເມລິກາມີສາມສະໜາມ, ເມັກຊິກມີໜຶ່ງສະໜາມ, ການາດາມີສອງສະໜາມ. ອັນດັບໜຶ່ງແມ່ນອາເມລິກາ, ລອງລົງມາການາດາ ແລະ ອັນດັບສາມກໍແມ່ນເມັກຊິກ. ດັ່ງນັ້ນການແຂ່ງຂັນຄັ້ງນີ້ຈະໃຫຍ່ທີ່ສຸດພີ່ນ້ອງ, ຄຶກຄັກໃນອັນດັບໂລກວ່າຊັ້ນໄປ, ໃນອັນດັບໂລກ. ສະໜາມທີ່ໃຫຍ່ທີ່ສຸດ ແລະກະແພງທີ່ສຸດ ແລະກະກິລາຄັ້ງນີ້ມີຫຼາຍທີມກວ່າເກົ່າ. ແຕ່ກ່ອນມີແຕ່ 32 ທີມ, ບາດນີ້ບໍ່ແມ່ນ 48 ທີມພຸ້ນບໍ ຜ່ານຮອບເຂົ້າໄປ. ປະເທດທີ່ບໍ່ໄດ້ເຄີຍຜ່ານກໍຜ່ານເຂົ້າມາ, ເພາະເອົາທີໜຶ່ງ ທີສອງ ທີສາມເຂົ້າມາ. ອັນດັບສາມກໍໃຫ້ໄດ້ເຂົ້າ, ອັນດັບສອງກໍໃຫ້ໄດ້ເຂົ້າ, ອັນດັບໜຶ່ງກໍໃຫ້ໄດ້ເຂົ້າ, ໃຫ້ເຂົ້າມາຊິງລາງວັນຊະນະເລີດ. ປະເທດດ້ອຍພັດທະນາ, ປະເທດທຸກເທດຍາກກໍໄດ້ມີລອດເຂົ້າມາກໍມີພີ່ນ້ອງ. ນັ້ນມີສາມສີ່ປະເທດ, ຂ້າພະເຈົ້າຈະບໍ່ໄລ່ລາຍລະອຽດເນາະ, ແຕ່ຈະເວົ້າວ່າອັນນີ້ກໍເປັນການເມືອງພີ່ນ້ອງ, ກິລາເປັນການເມືອງ. ແຕ່ກ່ອນນັ້ນກິລາບໍ່ເປັນການເມືອງ. ກິລາ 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 ການເມືອງ, ແຕ່ທີ່ຈິງແລ້ວກິລາຄືການເມືອງ. ເພື່ອໃຫ້ໂລກນີ້ໄດ້ເຫັນ ປະເທດດ້ອຍພັດທະນານີ້ ເຂົາກໍແລ່ນໄປຫາໂຊວຽດ, ແລ່ນໄປຫາຈີນ, ປະເທດດ້ອຍພັດທະນາ. ພວກນັ້ນບໍ່ໄດ້ຈັດກິລາອັນນີ້, ບໍ່ໄດ້ແຂ່ງບອນໂລກ, ຖືກແບນ, ຖືກລົງໂທດ, ຣັດເຊຍກໍໄດ້. ດັ່ງນັ້ນພີ່ນ້ອງ, ໃນເມື່ອຣັດເຊຍຖືກລົງໂທດ, ມັນກໍບໍ່ໄດ້ຈັດກິລາ, ບໍ່ໄດ້ເຂົ້າໄປເຕະຮ່ວມໝູ່, ກໍເຮັດສົງຄາມ, ເຮັດສົງຄາມ. ຈະມາເວົ້າເລື່ອງນີ້ແຫຼະ. ດັ່ງນັ້ນອາເມລິການີ້ເປັນປະເທດທີ່ໃຫຍ່, ເປັນປະເທດທີ່ຮັ່ງມີ, ເປັນປະເທດທີ່ມີອຳນາດທາງທະຫານ, ການເມືອງ, ການຄ້າລະດັບໂລກ. ດັ່ງນັ້ນຜູ້ອິດສາມັນບໍ່ອຶດດອກ, ຄົນອິດສາ, ຄົນຊັງກໍບໍ່ອຶດ. ເພາະວ່າບໍ່ຮູ້ຈັກ, ບໍ່ເຂົ້າໃຈເລິກ, ບໍ່ໄດ້ມາຢູ່ອາເມລິກາ. ກໍເລີຍຊັງອາເມລິກາ. ປະເທດເລັກປະເທດນ້ອຍ ຟັງຂ່າວຊື່ໆ ໄດ້ຍິນຊື່ໆກໍຊັງແລ້ວ, ເພາະເຂົາໂຄສະນາ. ເຂົາໂຄສະນາຕໍ່ຕ້ານ. ຜູ້ໂຄສະນາກໍແມ່ນໃຜ? ແມ່ນຈີນ, ແມ່ນອີຣານ, ແມ່ນເກົາຫຼີເໜືອ, ແມ່ນຣັດເຊຍ. ແຕ່ດຽວນີ້ຣັດເຊຍໃກ້ຊິຕາຍແລ້ວພີ່ນ້ອງ, ໃກ້ຊິຕາຍແລ້ວ. ດຽວນີ້ພວກຄົນໄທບໍ, ຄົນລາວບໍ, ຄົນອາຊີບໍ ວ່າອາເມລິການີ້ພ່າຍແພ້ໃຫ້ອີຣານແລ້ວ. ທີ່ຈິງແລ້ວມັນເກມການເມືອງພີ່ນ້ອງ, ແມ່ນການເມືອງ, ເປັນເລື່ອງການເມືອງທັງນັ້ນ. ອາເມລິກາເຂົາຈັດກິລາລະບອນໂລກ, ເຂົາບໍ່ຢາກເຮັດໃຫ້ມັນເປັນສົງຄາມແບບຂ້າລ້າງ ຫຼື ຫຼັ່ງເລືອດກັນເກີນໄປ. ສົງຄາມຂອງເຂົານັ້ນອາດຈະເສຍຊີວິດ, ຄົນອີຣານອາດຈະເສຍຊີວິດຈຳນວນໜຶ່ງ, ພວກຫົວຮຸນແຮງຫັ້ນນະ, ນາຍມັນຕາຍໄປແລ້ວ, ລະບອບຂອງມັນກະວຸ່ນວາຍໄປເບິດແລ້ວ. ໃນປັດຈຸບັນນີ້ຖ້າແຕ່ມັນລົ້ມສະຫຼາຍເທົ່ານັ້ນ. ຜູ້ບໍ່ຮູ້ຈັກທີ່ເປັນຫຍັງເຂົາຈັ່ງເຮັດຈັ່ງຊັ້ນ? ເພາະເຂົາໂປຣໂວກພີ່ນ້ອງ, ເຂົາໂປຣໂວກໃຫ້ມັນລົ້ມສະຫຼາຍ, ໃຫ້ອີຣານມັນຕິດຢູ່ໃນສົງຄາມ, ໃຫ້ມັນສົນໃຈເລື່ອງນິວເຄລຍ. ຄົນໄທບາງຄົນຍິ່ງຈູງງ່າຍລຸງ. ແມ່ນ, ອັນນັ້ນຖືກ, ໃຊ່ຄັບ, ຖືກຕ້ອງ. ດັ່ງນັ້ນຄົນໄທບໍ, ຄົນລາວບໍ, ທີ່ດັງອ່ອນຫັ້ນນະ, ເຂົາເອົາອັນເບັດເກາະດັງແລ້ວເຂົາກໍຈູງໄປຫັ້ນແຫຼະ, ແບບນັ້ນແຫຼະ, ປະມານນັ້ນ. ເພາະວ່າມັນຖືກລ້າງສະໝອງ, ຖືກເປົ່າ. ບາງຄົນໄທໃນປະເທດກໍບໍ່ໄດ້ເຂົ້າໃຈການເມືອງໂລກດອກ. ລັດຖະບານກໍເປັນລັດຖະບານທີ່ບໍ່ໄດ້ປະຊາທິປະໄຕ 100% ໃດ. ມີການຍາດແຍ່ງຊ່ວງຊິງກັນບໍ່ທຳມະດາ. ດັ່ງນັ້ນ ຄົນໄທຈຶ່ງຕົກຢູ່ໃນຄວາມມືດມົນຄືກັນພີ່ນ້ອງ. ຄົນໄທກໍຫຼົງຣັດເຊຍ, ຫຼົງຈີນ, ຕ້ອງເຊຍຈີນ, ຕ້ອງເຊຍຣັດເຊຍ.